ພະເພິ່ນກຳລັງສູດພີ່ນ້ອງ. ບອຍເຮົາກໍມາແຕ່ຮັບພະເນາະ ຮັບຍາພໍ່ຢູ່ອັນສາມໝູ່ບ້ານພີ່ນ້ອງ ລວມທັງບ້ານເຮົາກໍເປັນສີ່ເນາະ ບ້ານນາຄຳ ນາພວກ ນາໜອງຜືພີ່ນ້ອງ ບ້ານບໍ່ເອື້ອ ນາໜອງຜື. ເລີ່ມຕັ້ງແຕ່ບ້ານບໍ່ເອື້ອມາຈົນຮອດບ້ານເຮົາເນາະ 3 ໂມງ. ພໍນ້ອງເມີຍນະໄປຮັບອັນພະບ້ານເຮົາພີ່ນ້ອງ ບ້ານນ້ອຍຫ້ວຍປັງເນາະ ແຍກກັນໄປ ມາເພິ່ນກໍສູດເນາະ ຖ້າເພິ່ນສູດແລ້ວຈັ່ງຊິເຂົ້າໃນເຮືອນພີ່ນ້ອງ ກຳລັງເລີ່ມເນາະ. ມື້ນີ້ເປັນມື້ດີພີ່ນ້ອງ ເຮັດບຸນເຮືອນເນາະ ຫຼືວ່າສັງຄະທານເນາະ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມເຊົ້າໆພີ່ນ້ອງ. ຍາມເຊົ້າກໍຊິມີໃສ່ບາດກ່ອນເນາະພີ່ນ້ອງ ໃສ່ບາດແລ້ວຈັ່ງຊິສັງຄະທານເນາະ. ດຽວຖ້າເພິ່ນສູດແລ້ວ ໃສ່ບາດ ອັນນີ້ສູດແລ້ວ. ທາງໃນນະກໍຕຽມອັນພາເຂົ້າແລ້ວຮຽບຮ້ອຍແລ້ວພີ່ນ້ອງເນາະ ມີແຕ່ຖ້າເພິ່ນບອກໃຫ້ຍໍພຸ້ນລະ. ທາງໃນກະຍາດພີ່ນ້ອງເຮົາກໍມີປະມານນີ້ແຫຼະພີ່ນ້ອງ ຢູ່ໃນເຮືອນພຸ້ນລະຫຼາຍເນາະ ກັບຜູ້ເຖົ້າເຂດໃກ້ນີ້ລະ. ສ່ວນຫຼາຍກະບໍ່ໄດ້ເຮັດໃຫຍ່ດອກພີ່ນ້ອງ ມີແຕ່ຫາຜູ້ເຖົ້າຜູ້ແກ່ເນາະໃນບ້ານ ກັບຍາດພີ່ນ້ອງເຮົາຢູ່ນາລະ. ຊິວ່າບໍ່ຫຼາຍກໍຫຼາຍພີ່ນ້ອງ ຍາດພີ່ນ້ອງຫຼາຍຄົນເນາະ. ມື້ນີ້ນະພີ່ນ້ອງ ຊິໄດ້ເຂົ້າມາຢູ່ບ້ານແລ້ວ ຊິພາອາລິດນ້ອຍເຂົ້າມາຢູ່ບ້ານນະພີ່ນ້ອງ. ອາລິດຈົນໄດ້ 3 ເດືອນກວ່າເນາະ 3 ເດືອນກັບ 3-4 ມື້ແລ້ວພີ່ນ້ອງ. ເອົາບຸນນຳກັນເດີພີ່ນ້ອງ ມື້ນີ້ເນາະ. ຖ້າໃສ່ບາດພີ່ນ້ອງບັດນີ້. ການິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍັງ ເຂດຕັງ ໂລກັດສາຕິ. ສະຫັດສະມະພິນິມມິຕາສາຫຸທັນຕັງ ອະລິນີຄະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມາວິທິນາ ສິຕະວາ ມຸນິນໂດ ຕັນເຕສະສາ ພະວະຕຸ. ໃສ່ບາດຕອນເຊົ້າພີ່ນ້ອງ ກ່ອນສັງຄະທານເນາະ. ສັງຄະທານພາເຂົ້າເຊົ້າພີ່ນ້ອງ. ພອນໄຊເອີ້ນຊິມອນມາໃສ່ບາດນັ້ນນີ້. ໂອ້ ຊິມອນຫາກະມາພຸ້ນ ໄປໃສ່ບາດພຸ້ນ ໄປພຸ້ນໆ ໄປເອົາເຂົ້າເອົາຂະໜົມຢູ່ນັ້ນ ໃສ່ບາດ. ສຸກກາຍສຸກໃຈພີ່ນ້ອງບາດນີ້. ລືມ. ໃຄຢູ່ບໍ່ ຖອດເກີບໃສ່ບາດ? ຖອດເກີບໃສ່ບາດບໍ່? ໃສ່ແລ້ວ ໃສ່ເລີຍບັດ. 10 ປີຍັງເຫັນຊີມອນໃສ່ບາດ. ໄປເລື້ອຍ ໆ ໃສ່ໃຫ້ມັນຄົບນີ້ ສັງເກດເບິ່ງ ໃສ່ໃຫ້ມັນເຫຼືອເລີຍ. ມັນກາສຸດທ້າຍແລ້ວມັນກໍລຸກປຶບໄປໂລດ ເຫຼືອ ເຂົາບໍ່ເຫຼືອເດ້. ບາດສຸດທ້າຍມຸງຄຸງ. ໃສ່ບາດແລ້ວແຫຼະພີ່ນ້ອງ ບັດນີ້ເນາະ ສັງຄະທານ ສັງຄະທານພາເຂົ້າ ຢູ່ຂ້າງໃນພຸ້ນລະ. ເຮີ້ຍ ນ້າສາວວັນຄືຫຼາຍຫຼົບແທ້ນີ້. ຫຼົບມາເນາະ. ແລ້ວລະພີ່ນ້ອງ ບາດນີ້ເນາະ ສັງຄະທານພາເຂົ້າຕໍ່. ແລ້ວລຽບຮ້ອຍພີ່ນ້ອງເນາະ ບໍ່ໄດ້ຍາກ. ເຂົາເອີ້ນສັງຄະທານພາເຂົ້າເນາະ ເຮັດບຸນຫັ້ນລະພີ່ນ້ອງ ບຸນເຮືອນ. ພະເພິ່ນສັນເຂົ້າແລ້ວ ແລ້ວກໍບອຍເມືອສົ່ງແລ້ວ ເມືອສົ່ງເພິ່ນຢູ່ວັດແລ້ວ ແລ້ວກໍແລ້ວເນາະ ບໍ່ຍາກພີ່ນ້ອງ. ຖືວ່າແລ້ວເນາະ ເສັດພິທີ ຊິເຂົ້າມາຢູ່ບ້ານເລີຍລະພີ່ນ້ອງເນາະ ຕັ້ງແຕ່ມື້ນີ້ເນາະ. ແຂກຄົນກໍເມືອເບິດແລ້ວພີ່ນ້ອງ ຍັງເຫຼືອແຕ່ຄຸນຍາຍເນາະ. ດຽວຊິພາເຂົ້າໄປເບິ່ງພີ່ນ້ອງ ດຽວຊິພາເຂົ້າໄປຫາອາລິດເລີຍເນາະ. ແຂກເມືອໝົດແລ້ວ ເຂົາເຈົ້າກິນເຂົ້າແລ້ວ ເຂົາເຈົ້າກໍເມືອ. ນີ້ ແຕ່ເຂົ້າ 4000 ນັ້ນແລ້ວ ຂ້ອຍໄດ້ຫຼາຍ ປະຕູໃໝ່ເລີຍພີ່ນ້ອງ. ເຫຼືອແຕ່ຜູ້ເຖົ້າພີ່ນ້ອງ ແຂກເມືອເບິດແລ້ວ ເຫຼືອແຕ່ຜູ້ເຖົ້າກຳລັງຊຸມນັ່ງຫຼິ້ນຢູ່ ຊຸມເຄີ້ຽໝາກວະ. ປຶກສາກັນວະ ປຶກສາທຳມະ ປຶກສາທຳມະ. ກິນເຂົ້າອີ່ມເບິດແລ້ວບໍ່ລະວະ? ບອຍໄປສົ່ງອັນ ສົ່ງພະມາ ຫາກໍຊິໄດ້ກິນເຂົ້າພີ່ນ້ອງ. ເຂົາເຈົ້າກິນເຂົ້າແລ້ວເບິດລະ ມາກໍເຂົາເຈົ້າເມືອເບິດລະ. ໄປສົ່ງພະມາ ມາບໍ່ເຫັນໃຜລະ ເມືອລະ. ປຸດຊາມີແຕ່ຊິໄປທຳບຸນ ທຳບຸນໃສອີກ? ຢູ່ໃສ? ທີ 23 ນີ້ ຢູ່ໃສ? ເຮົາກໍມາວານນີ້ຊິໄປກໍໄດ້ ຍັງມາຫຶງ ໃສ່ຊຸດຂາວແລ້ວຕຽມຊິໄປອີກແລ້ວພີ່ນ້ອງເອີຍ. ວັນທີ 23 ຄຸນຍາຍຊິໄປແລ້ວພີ່ນ້ອງ ຊິໄປປະຕິບັດທຳຕໍ່. ບຸນບ້ານເຮົາໄດ້ສາວັນທີ 20 ບໍ່? ນັ້ນແລ້ວ ບຸນບ້ານເຮົານະບໍ່ມີດອກ ມີແຕ່ອັນບຸນທາງນີ້ແຫຼະ ເຮັດແລ້ວ ເຮັດໂລດນະ ເຮັດແຕ່ນີ້ໂລດເນາະ ດຳນາເປັນບຸນນະ. ເນາະ ລ່ວງໜ້າແລ້ວກໍຂາຍເຂົ້າ ແລ້ວແຫຼະພີ່ນ້ອງເນາະ. ເຮືອນກໍບໍ່ໄດ້ມີຂີ້ຝຸ່ນເດ້ ເຮົາໃສ່ປະຕູໃໝ່ແລ້ວ ແລ້ວກໍບໍ່ມີຂີ້ຝຸ່ນເຂົ້າເນາະ. ສະບາຍພີ່ນ້ອງ ບາດນີ້ຍັງຮົກແດ່ເດີພີ່ນ້ອງ ຕຽມງານ ຍັງບໍ່ທັນໄດ້ ກຳລັງມ້ຽນຂອງບາດນີ້ ນີ້ ນີ້ ໃສ່ປະຕູໃໝ່ ມັນ ມັນຫຼວມເດ້ພີ່ນ້ອງ. ໃຫ້ພໍ່ເຖົ້າເລີນໃສ່ໃຫ້ ແອມັນອອກ. ດຽວຊິ ອາລິດນະນອນຢູ່ໃນຫ້ອງນີ້ ດຽວຊິພາເຂົ້າໄປຫາພີ່ນ້ອງ. ຈ໊ະເອ ສອງແມ່ລູກເຮັດຫຍັງຢູ່? ກຳລັງຊິເປີດເພງກ່ອນເນາະ. ອາລິດນອນພີ່ນ້ອງ. ກຳລັງມ້ຽນເຂົ້າທີ່ເຂົ້າທາງຢູ່. ຍັງບໍ່ເຂົ້າທີ່ເຂົ້າທາງ. ນອນເຮືອນຄືນແລກ ວັນແລກ ບໍ່ອາລິດເອີຍ? ຊິມ້ຽນໄປນຳ ຍາມຫຼັບແລ້ວກໍແລ້ວແລ້ວເນາະ. ຕື່ນມາກໍໃສ່ ເຄື່ອງນະເຕັມເຮືອນພີ່ນ້ອງເບິ່ງພຸ້ນ. ພໍກັບມາຢູ່ເຮືອນນະ ຊື້ມາເທື່ອລະໜ້ອຍສອງໜ້ອຍ ແລ້ວກໍເຕັມເບິດ. ເຄື່ອງລູກ ຂີ້ຝຸ່ນເນາະ. ມັນເປັນລະອອງແດງໆນະ ເອີ້ນລະອອງເຕັມ. ຊື້ເຄື່ອງດູດຝຸ່ນມາ. ເຄື່ອງກອງອາກາດ. ບໍ່ ຊື້ເຄື່ອງດູດຝຸ່ນ. ເອີ ກັບເຄື່ອງກອງອາກາດກໍຕ້ອງໃຊ້. ມັນຈັ່ງບໍ່ຍາກປັດຫັ້ນນະ ເນາະລູກ. ເຂົ້າມານອນບ້ານແລ້ວ. ເປັນຈັ່ງໃດນອນເຮືອນລູກ? ເຮັດແນວໃດ? ຍັງບໍ່ຈັກ. ຮະ? ອີນາງຮູ້ຢູ່ນີ້ ຍິ້ມ. ຄັກບໍ່? ຄັກບໍ່? ມ່ວນຢູ່. ອີນາງຊິໄດ້ນອນເຮືອນແລ້ວໃດ໋ ນີ້ເຮືອນອີນາງໃດ໋ນີ້. ນອນເຮືອນຂີ້ຮ້າຍ ນອນເຮືອນງາມມາ 3 ເດືອນບໍ? ນອນເຮືອນງາມພໍ່ເຖົ້າມີບໍລູກ? ຫຶ? ອາລິດເອີຍ ອາລິດ ອາ ຍິ້ມ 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 ຍິ້ມໃຫ້ປ້າລຸງເບິ່ງດູ. ຍິ້ມ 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 ແຍ່ ເຮີ້ຍ ຮູ້ຈັກຄວາມ ຫຍິກແກ້ມ ຫຍິກແກ້ມເນາະ ປ້າລຸງຫຍິກແກ້ມລູກ. ປ້າລຸງບອກຝາກຫຍິກແກ້ມນີ້. ເວົ້າຮູ້ເລື່ອງເບິດເດ້ພີ່ນ້ອງ ເວົ້າຫຍັງກໍຮູ້ເລື່ອງເບິດເນາະ. ແຕ່ວ່າແມ່ເພິ່ນນະ ເພິ່ນບໍ່ຄ່ອຍເວົ້ານຳເດີ. ສ່ວນຫຼາຍຊິເວົ້ານຳນະ ມີແຕ່ບໍ່ອອຍກັບພໍ່ເຖົ້າມີເດີພີ່ນ້ອງ ເວົ້ານຳດີນີ້. ແມ່ເພິ່ນນີ້ເວົ້ານຳກໍຢາກເຊີຍເດີ. ໄດ້ແຕ່ເວົ້າກັບແມ່ນະ. ຄັນວ່າເວົ້າກັບບໍ່ອອຍນະ ບອກໃຫ້ຍິ້ມກໍຍິ້ມ. ຢູ່ກັບພໍ່ເຖົ້າມີນະ. ຢູ່ນຳສາວລອຍແບບວ່າເຄິ່ງມື້ຫຼືເບິດມື້ໄຫ້ບໍ່ໄດ້ຢູ່ໃດ ບໍ່ຢູ່. ຈັກເປັນຫຍັງ ຢາກຢູ່ນຳແຕ່ຍາມຫິວນົມ. ຍາມຫິວນົມ ຍາມຫິວນົມຄິດຮອດແມ່. ຍາມຫິວນົມນະ ເຮ ເຮ ເອີ ຖ້າເບິ່ງເດີ ຊິບອກເພິ່ນຍິ້ມອີກພີ່ນ້ອງ. ອາລິດເອີຍ ອາ ຍິ້ມ ຍິ້ມໃຫ້ປ້າລຸງ ຍິ້ມຫວານເບິ່ງດູ. ຍິ້ມ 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 ແນ່ ຍິ້ມຫວານບໍ່ອັນນັ້ນນະ? ເຮີ້ຍ ຮູ້ຈັກຄວາມເບິດໃຫຍ່ແລ້ວ. ຍິ້ມບໍ່? ເວົ້າສອງເທື່ອກໍຍິ້ມສອງເທື່ອ. ເວລາຢູ່ກັບພໍ່ເຖົ້າມີກໍເພິ່ນຊິມັກເວົ້າເດ້ ບໍ່ລູກ? ຄິດຮອດຕາມີບໍ່ບາດນີ້? ມາປະຕາມີແລ້ວເນາະ ມາຕາຄຸນຕາມີແລ້ວ. ມື້ແລງ ຍາມມື້ແລງເຮົາກໍອອກໄປຈອບໄປຫຼິ້ນນຳຄຸນຕາ ຄຸນຕາມີເນາະລູກ. ຄຸນຕາ ຕາມີ ຕາສີ ແມ່ເຖົ້າວອນບໍ ຄຸນຍາຍວອນ ແມ່ນົມ ອອກໄປຫຼິ້ນເນາະລູກ ບໍ? ເຮີ້ຍ ຖືກໃຈເພິ່ນລະພີ່ນ້ອງເອີຍ. ເຮີ້ຍ ແລ້ວໄດ້ມາຢູ່ເຮືອນບາດນີ້ 3 ເດືອນແລ້ວພີ່ນ້ອງ 3 ເດືອນກັບ 3 ມື້ເນາະ. ບາດນີ້ສູ່ເດືອນທີ 4 ບາດນີ້ ຮອດ 5 ເດືອນພໍດີລົງນາພີ່ນ້ອງເອີຍ. 4 ເດືອນ ດຽວນີ້ເດືອນອັນ 3 ປະມານ 5 ເດືອນ 6 ເດືອນນີ້ແຫຼະ ພໍດີລູກນັ່ງໄດ້ເນາະ ກໍຊິໄດ້ໃຫ້ກິນ ຄານໄດ້ ນັ່ງໄດ້ ລົງນາເນາະພີ່ນ້ອງ. ເພາະເຮັດນາແລ້ວ ຍາກ ຍາກ. ສາວລອຍວ່າຊິໃຫ້ກິນນົມຜົງປະມານ 4 ເດືອນ 5 ເດືອນ. ຄັນເຮົາຊິເອົາລູກໄປໃຫ້ແມ່ໄປດຳນາຫັ້ນເດ ມັນກໍຈັກແນວໃດເນາະ. ສາວລອຍຊິໃຫ້ອີ່ແມ່ເອົາລອຍ ຢ່າວ່າ ອີ່ແມ່ລາວຊິປະໄປກ່ອນ ເຈົ້າຍັງບໍ່ຈັກ. ໂອ້ຍ ຊິໄດ້ຈັກ ນັ້ນແຫຼະ ລາວຊິປະໄປມື້ສອງມື້. ສາວລອຍກໍຊິໄດ້ປ່ຽນກັນກັບອີ່ແມ່ນະພີ່ນ້ອງ ຄືປີແລ້ວນີ້ແຫຼະ ປ່ຽນກັນອອກກັນເຂົ້າ. ມື້ນີ້ສາວລອຍ ມື້ໜ້າອີ່ແມ່ຊີ້ນະ. ຄານກະດຶບໆໄປແລ້ວນີ້ ກະດຶບ ກະດຶບໝູນແລ້ວໃດ ແຕ່ຫົວນະບໍ່ໄປ ເອີ ຄົນນະ ໄປ ແລ່ໝູນຮອບ ໄດ້ຮອບໜຶ່ງ ໝູນປານເຂັມນາລິກາພີ່ນ້ອງ. ມີແຕ່ຄວາມງ່າຍ ຄວາມອູ້ ຄວາມນວນ ຄວາມຍາກ ນີ້ ມີແຕ່ຈະຄວາມນະ. ເປີດເພງອັນນີ້ ຖືວ່າ ແລ້ວເນາະພີ່ນ້ອງ ບັດນີ້ເນາະ ບໍ່ໄດ້ຍາກ ເພິ່ນສັນເຂົ້າແລ້ວ ແລ້ວກໍເມືອສົ່ງເພິ່ນ ພະກະ ບໍ່ໄດ້ເຮັດງ່າຍ ງ່າຍເດ້ ເກັບມ້ຽນກະ ເຮົາເກັບມ້ຽນແຕ່ມື້ນັ້ນແລ້ວເດ້ ຫຼາຍຄົນຊ່ອຍກັນເດ້ພີ່ນ້ອງເນາະ ຍາດພີ່ນ້ອງ ໃຄຍາດພີ່ນ້ອງເຮົາຫຼາຍ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງເນາະ. ຂອບໃຈ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະກໍເປັນກຳລັງໃຈໃຫ້ເຮົາຕະຫຼອດມາເນາະພີ່ນ້ອງ. ໄປແລ້ວ ສະບາຍດີ. ໄດ້ແນວທາງພີ່ນ້ອງ ເຮືອນສະລອຍ 164 164 ໜ່ວຍ 10 ໜ່ວຍ 10 ບ້ານເລກທີ 164 ພີ່ນ້ອງ ໜ່ວຍທີ 10 ເນາະ ຜູ້ໃດຢາກໄດ້ຫວຍລາວ.